ເຕືອນໄວ້, ໄຂ້ເລືອດດຳ ຖ້າຕິດໃສ່ຄົນ ອັນຕະລາຍເຖິງຊີວິດ. ພະຍາດໄຂ້ເລືອດດຳທີ່ກຳລັງພົບການລະບາດຢູ່ໄທ ໃນຈັງຫວັດມຸກດາຫານ ນັບເປັນເຊື້ອພະຍາດທີ່ຕິດຈາກສັດສູ່ຄົນທີ່ຮ້າຍແຮງ, ຫາກບໍ່ໄດ້ຮັບການປິ່ນປົວທັນເວລາ ອາດຈະເຖິງຂັ້ນເສຍຊີວິດໄດ້. ຈາກກໍລະນີທີ່ມີຄົນເສຍຊີວິດຈາກການເປັນພະຍາດໄຂ້ເລືອດດຳ ຍ້ອນກິນຊີ້ນງົວທີ່ຈັງຫວັດມຸກດາຫານ ປະເທດໄທ, ທາງການກໍໄດ້ອອກແຈ້ງການບໍ່ໃຫ້ນຳເຂົ້າຊີ້ນສັດທີ່ລ້ຽງລູກດ້ວຍນົມຈາກໄທເປັນການຊົ່ວຄາວ, ເຊິ່ງພະຍາດນີ້ ປີຜ່ານມາກໍເຄີຍເກີດຂຶ້ນຢູ່ ສປປ ລາວເຮົາ. ດັ່ງນັ້ນ, ເພື່ອເປັນຂໍ້ມູນຄວາມຮູ້ກ່ຽວກັບພະຍາດໄຂ້ເລືອດດຳ, ມື້ນີ້ທີມຂ່າວພວກເຮົາຈະນຳເອົາຂໍ້ມູນບາງສ່ວນມາເຜີຍແຜ່ໃຫ້ພວກເຮົາໄດ້ຮຽນຮູ້ໄປນຳກັນ. ພະຍາດໄຂ້ເລືອດດຳ ແມ່ນພະຍາດຕິດຕໍ່ຮ້າຍແຮງ, ເຊິ່ງເກີດຈາກເຊື້ອຈຸລິນຊີທີ່ສ້າງສະປໍທີ່ເອີ້ນວ່າ ບາຊິລລັສ ອັນທຣາຊິສ ເປັນພະຍາດທີ່ເກີດຂຶ້ນຕາມທຳມະຊາດຢູ່ໃນດິນ. ສະປໍເຫຼົ່ານີ້ຈະຖືກກິນໂດຍສັດຄ້ຽວເອື້ອງທີ່ກິນຫຍ້າ ເຊັ່ນ ງົວ, ຄວາຍ, ແບ້, ເຮັດໃຫ້ສັດເຫຼົ່ານີ້ຕິດພະຍາດດັ່ງກ່າວ. ໂດຍທົ່ວໄປແລ້ວ, ມີຜົນກະທົບຕໍ່ສັດຄ້ຽວເອື້ອງ ທັງສັດລ້ຽງ ແລະ ສັດປ່າ, ສາມາດແຜ່ຈາກສັດສູ່ຄົນໄດ້, ແຕ່ປົກກະຕິແລ້ວບໍ່ແຜ່ຈາກຄົນສູ່ຄົນ. ເມື່ອຄົນຕິດເຊື້ອໄຂ້ເລືອດດຳແລ້ວ ຈະມີອາການດັ່ງນີ້: ມີອາການໄຂ້, ປວດຮາກ, ເຈັບທ້ອງຮຸນແຮງ, ມີບາດຄືຖືກໄຟຈາກກອກຢາສູບຈີ່, ຫາຍໃຈຍາກ ແລະ ແໜ້ນໜ້າເອິກ. ໄລຍະຟັກຕົວຂອງພະຍາດ 1 ຫາ 5 ວັນ ຫຼື ອາດດົນເຖິງ 60 ວັນ. ສຳລັບມີວິທີການປິ່ນປົວ, ພະຍາດໄຂ້ເລືອດດຳທັງໃນຄົນ ແລະ ສັດ ສາມາດປິ່ນປົວດ້ວຍຢາຕ້ານເຊື້ອທີ່ສັ່ງຈ່າຍຢາໂດຍແພດໝໍ ແລະ ສັດຕະວະແພດຕາມລຳດັບ. ຖ້າຜູ້ທີ່ຕິດເຊື້ອໄດ້ຮັບການປິ່ນປົວທາງການແພດຢ່າງໄວວາກໍຈະປອດໄພ, ແຕ່ກໍຖ້າຊະລາໃຈ ກໍມີຄວາມສ່ຽງເຖິງຊີວິດໄດ້. ວິທີປ້ອງກັນ: ໃຫ້ສັງເກດສັດລ້ຽງຢູ່ສະເໝີ, ຫາກມີອາການເຫງົາ ຫຼື ຜິດປົກກະຕິ, ຄວນລາຍງານໃຫ້ສັດຕະວະແພດບ້ານ ຫຼື ນາຍບ້ານດ່ວນ. ເມື່ອສັດຕາຍ, ຕ້ອງນຳເອົາຊາກສັດໄປຈູດ ຫຼື ຝັງລົງດິນໃຫ້ເລິກປະມານ 2 ແມັດ. ຫ້າມສຳຜັດສັດເຫງົາ ຫຼື ຕາຍ, ຫ້າມຂ້າ, ຄົວ ຫຼື ກິນສັດທີ່ເຫງົາ ຫຼື ຕາຍ. ຕ້ອງນຳສັດລ້ຽງໄປຮັບການສັກຢາປ້ອງກັນພະຍາດສັດທຸກໆປີ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.